ນີ້ ກຳລັງສະຫຼົບ. ໂອ້ ມີຢູ່ ມີ ນີ້ເຫັນບໍ່? ຕາກ້ອງ ຊູມເຂົ້າໄປ ນີ້ເຫັນບໍ່? ນີ້ ໂອ້ ມັນກຳລັງຊິຟື້ນແລ້ວ ນີ້ເຫັນບໍ່? ໜ້າຕາຂອງມັນຈະເປັນແບບນີ້ແຫຼະ. ມີ ຊິມເບິ່ງ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ປ່າເນາະ, ຢູ່ປ່າ ບັນຍາກາດກາງຄືນ, ກາງຄືນເຮົາຊິມາເຮັດຫຍັງສາວຄູ? ມາເອົາຕໍ ຕົວຕໍ. ເຮົາມາເອົາຕໍຂີ້ໝູເນາະ, ຕໍຂີ້ໝູມັນຈະເອີ້ນວ່າຕໍຫຼົມ, ຕໍຫຼົມທຸກຄົນ. ດຽວໜ້າຕາຈະເປັນຈັ່ງໃດນັ້ນ ຕ້ອງໄປລຸ້ນນຳກັນ, ເພາະວ່າເວລາການເອົາຕໍຕ້ອງເອົາກາງຄືນແບບນີ້ແມ່ນບໍ່? ແມ່ນ. ຖ້າເອົາກາງເວັນນີ້ ຖ້າບໍ່ມີຊຸດເອົາຕໍນີ້ຕາຍແນ່ນອນເນາະ. ເພາະສະນັ້ນເຮົາຊິໄປເອົາຕໍຂີ້ໝູກັນ, ເປັນຈັ່ງໃດນັ້ນ ຂໍໃຫ້ທຸກຄົນຕິດຕາມຍາວໆມາ. ໂອເຄ ມາເລີຍ. ຕອນນີ້ເຮົາກໍມາເຖິງຮູຂອງຕໍຂີ້ໝູແລ້ວ. ອາວຸດທີ່ເຮົາຈະໃຊ້ຄືນີ້ເນາະ, ເຮົາຊິບໍ່ເອົາໄຟຈູດ ເພາະວ່າມັນ ຖ້າເອົາໄຟຈູດເນາະ ມື້ໜ້າເຮົາບໍ່ໄດ້ກິນຫັ້ນນະທຸກຄົນ, ແມ່ມັນຊິຕາຍເນາະ. ເພາະສະນັ້ນເຮົາຊິເອົານີ້ ໂຕນີ້ໄປອຸດຮູມັນ ແລ້ວກໍມັນຈະໃຫ້ມັນເມົາ. ໂອເຄ ນີ້ຄືຢາພິເສດເນາະ. ມາ ມາ ຢາພິເສດ. ຢ້ານ ໄດ້ຍິນມັນຮູໃສ່. ແຕ່ອັນນີ້ມັນເມົາ. ເອົາ ເຂົາຈົກມາເລີຍ. ຄືຕອນນີ້ເຮົາບໍ່ໄດ້ຍິນສຽງມັນ ເອົາສັກຄູ່ ບໍ່ໄດ້ຍິນສຽງມັນ ບໍ່ຮູ້ວ່າຢູ່ເລິກພຸ້ນເນາະ. ເຮົາເອົານ້ຳມັນໃສ່ໜ້ອຍໜຶ່ງ ແລ້ວກໍອັດໄວ້ໃຫ້ມັນເມົາປະມານ 4-5 ນາທີ ເຮົາຈຶ່ງຂຸດທຸກຄົນ. ເອົານ້ຳມັນອັດຮູມັນເດີ. ຕອນນີ້ບໍ່ໄດ້ຍິນສຽງ. ລອງຂຸດເບິ່ງ. ແລ້ວກໍຫຍັບໄປ. ໂອ້ ສະຫຼົບ. ຍັງ ຍັງບໍ່ສະຫຼົບໝົດເທື່ອ. ມີຫຼາຍຕົວ. ໂອ້ ຫຼາຍໂອ້. ປະໄວ້ຈັກ 2-3 ນາທີ ຄ່ອຍຂຸດອີກເທື່ອໜຶ່ງ. ຄືຖ້າເຮົາ ອັນກະ ຖ້າເຮົາປະດົນ ມັນກໍຊິຟື້ນຂຶ້ນມາໝົດເນາະ. ຕ້ອງແຂ່ງກັບເວລາຫັ້ນນະ. ປະດົນແລ້ວ. ໂອ້ ໄດ້ຍິນສຽງມັນ. ນີ້ ຕອນນີ້ເຮົາເຈາະເຖິງຮູ ໃກ້ໆຮູມັນລະ. ຮ່າງມັນກໍໜ້າບໍ່ຈັບບໍ່ກາຍປານໃດ. ເອົາ ຖ້າສົມມຸດວ່າມັນຕາຍນີ້ ມັນບໍ່ຂອງແທ້ແລ້ວເນາະ. ບໍ່. ໂອ້ ຄືຊິຫຼາຍແລ້ວເນາະ. ໂອ້ ໂຕສັ່ນ. ຍັງເຫຼືອໄດ້ອີກດຽວ. ເມື່ອກີ້ເຮົາບີບນ້ຳມັນໃສ່ມັນຢູ່ປາຍຮູມັນ ແລ້ວກໍລະຫວ່າງປາຍຮູມັນກັບຮັງຂອງມັນຫັ້ນນະ ຄ່ອນຂ້າງກາຍ ກໍເລີຍວ່າມັນບໍ່ສະຫຼົບ. ຕອນນີ້ເຮົາເຈາະມາອີກບ່ອນໜຶ່ງ ແລ້ວກໍຈຶ່ງເອົານ້ຳມັນໃສ່. ຕອນນີ້ຕ້ອງລໍອີກປະມານ 5 ນາທີ. ບິນລົງແລ້ວ. ໂອ້ ໄດ້ຍິນສຽງປານນີ້ເນາະ. ໂອ້ ຄັ້ງແລກເດ້ທີ່ໄປ. ຄັ້ງແລກໂອ້. ອັນໃດກໍຈະເປັນຄັ້ງແລກຂອງສາວຄູໝົດ. ອັນໃດກໍແປກໆໝົດ. ຂະໜາດເປັນຄົນແບບຢ້ານຄວາມມືດເດ້ ຢູ່ນີ້ລຸຍໄດ້ທຸກສະຖານະການ. ຕາຍໝົດຕິ? ບໍ່ຕາຍ ສະຫຼົບຊື່ໆ. ມັນບໍ່ມີຕາຍເນາະທຸກຄົນເນາະ ຕ້ອງປະໃຫ້ມັນສະຫຼົບປະມານ ສະຫຼົບໄປປະມານ 7 ນາທີ ຫຼືວ່າ 7 ນາທີຫາ 15 ນາທີ ມັນກໍຊິຟື້ນຂຶ້ນມາປົກກະຕິເດີ. ແຕ່ວ່າຖ້າເຮົາເອົາໄຟຈູດນີ້ ເຮົາໄດ້ກິນເທື່ອດຽວ ເທື່ອຕໍ່ໄປກໍບໍ່ໄດ້ກິນຫັ້ນນະ ມັນຊິດັບສູນໝົດ. ກໍເລີຍວ່າເອົາວິທີງ່າຍໆແບບນີ້. ສະຫຼົບໝົດແລ້ວກະບໍ່ໄດ້ຍິນສຽງ. ມາບວຍ. ທຸກຄົນ ຕອນນີ້ເຮົາຊິຂຸດກັນແລ້ວເນາະ ຫຼັງຈາກທີ່ປະໄວ້ປະມານ 2 ນາທີ ຫຼືວ່າ 3 ນາທີນີ້ແຫຼະ. ເຮົາຊິລອງເຈາະເບິ່ງຕາກ້ອງ ກຽມ ນ້ຳມັນເດ້. ເປັນຫຍັງ? ໂອ້ ນີ້ ມັນສະຫຼົບຢູ່ນີ້ ນີ້ ເຫັນບໍ່? ໄທບ້ານເອີ້ນວ່າ ຕໍຂີ້ໝູເດີ ນີ້ ມັນສະຫຼົບເນາະ ຍັງບໍ່ທັນຕາຍເດີ ເຫັນບໍ່ຕາກ້ອງ? ນີ້ເນາະ ມັນສະຫຼົບຢູ່ ຕ້ອງລະວັງໜ້ອຍໜຶ່ງ ເພາະວ່າເຮົາບໍ່ໃສ່ຖົງມື. ໂອ້ ນີ້ ໂອ້ ຍັງຫຼາຍໂຕ ຍັງຫຼາຍໂຕ ຍັງບໍ່ສະຫຼົບເທື່ອນີ້ ຍັງບໍ່ສະຫຼົບໝົດເທື່ອ. ເຫັນບໍ່? ຕາກ້ອງເຫັນບໍ່? ຕ້ອງແຂ່ງກັບເວລາ ມັນຊິຟື້ນໝົດແລ້ວ. ມັນຊິຟື້ນແລ້ວ ຊິຟື້ນແລ້ວ. ນີ້ ນີ້ເບິ່ງ ນີ້ ໂອ້ ນີ້ມັນຊິຟື້ນແລ້ວທຸກຄົນ ເຫັນບໍ່? ເຫັນແມງບໍ່? ນີ້ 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 ຕົວໃດຟື້ນເຮົາກໍ ອັນນັ້ນເນາະ. ໂອ້ ນີ້ ໂອ້ ກຳລັງຊິຟື້ນແລ້ວທຸກຄົນ ນີ້ ຮັງມັນບໍ່ໃຫຍ່ທຸກຄົນ ນ້ອຍໆໜຶ່ງ. ບັນຫາຄືເຮົາບໍ່ໄດ້ເອົາຖົງມືມາຫັ້ນນະ. ເບິ່ງຕາກ້ອງ ລືມເອົາຖົງມືມາ. ໂອ້ ນີ້ເຫັນບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ. ເຮີ້ຍ ເຫັນບໍ່? ສາຄູເຫັນບໍ່? ນີ້ຄືຮັງຕໍຂີ້ໝູເດີ ປະມານນີ້. ຍັງບໍ່ສະຫຼົບໝົດເທື່ອ. ມາ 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 ຂ້ອຍຈະມາ. ຮະ? ບໍ່ກ້າເອົາ ຢ້ານມື. ໂອ້ ກໍດູ ດຽວມັນຊິຕອດ. ໂອ້ ຮູໃຫຍ່ ໂອ້ ເສຍດາຍ. ໃຫຍ່ສຸດ ໜ້າຈະເປັນຮູຂອງອັນ ບໍ່ແມ່ນ ຮູຂອງອັນ ແມ່ນຫຍັງ ແມງເມົາ ປວກນະ ຂອງປວກເນາະ ມັນໄປຢູ່ຮູປວກເກົ່າ. ໂອ້ ນີ້ ກຳລັງສະຫຼົບ. ໂອ້ ມີຢູ່ ມີ ມີ ນີ້ເຫັນບໍ່? ຕາກ້ອງ ຊູມເຂົ້າໄປ ນີ້ເຫັນບໍ່? ນີ້ ໂອ້ ມັນກຳລັງຊິຟື້ນແລ້ວ ນີ້ເຫັນບໍ່? ໜ້າຕາຂອງມັນຈະເປັນແບບນີ້ແຫຼະ. ໂອ້ ນີ້ ຮັງບັກໃຫຍ່. ມີອີກຫວາ? ກຳລັງຊິຟື້ນແລ້ວ ພໍແລ້ວ ມັນຊິຟື້ນແລ້ວ. ຕາກ້ອງຊູມໄປ ໂຍງໄປດີໆ ແລ້ວສົ່ງໄປ. ມັນກຳລັງຊິຟື້ນໝົດແລ້ວທຸກຄົນ ນີ້ ເຫັນບໍ່? ນີ້ ໂອ້ຍ ໂອ້ຍ ເອົາດິນຖົມ. ໂອ້ ມີແຕ່ສອງແຜ່ນ. ອ້າຍ ຊຸ ບໍ່ຖົມເລີຍມັນ ໄປໆ ຕ້ອງແຂ່ງກັບເວລາ. ມັນ ລະວັງເດີ. ໄປ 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 ເອົາ ມີຫຍັງໄປໝົດລະ. ດຽວຂ້ອຍໄປແກະຢູ່ພຸ້ນເອົາ. ເອົາມາ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ແຕ່ສອງແຜ່ນ ເຮົາອອກມາ ເມື່ອກີ້ ໂຕແມ່ຂອງມັນກຳລັງຈະຟື້ນ ກໍເລີຍວ່າຕ້ອງໜີເນາະ. ໜີ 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 ອັນນີ້ກໍ ປາດເບິ່ງ ກຳລັງ ກຳລັງ ໂອ້ ໂອ້ ປາດຕົວນີ້ຫວາ. ນີ້ ໂອ້ ແມ່ມັນ ຕົວອ່ອນຊື່ໆ. ນີ້ ເຫັນບໍ່? ສອງແຜ່ນ ສອງແຜ່ນ. ໂອ້ ກະພໍໄດ້ຢູ່ ອັນນີ້ພໍໄດ້ຢູ່ ສ່ຳນີ້ນະ ມັນເຕັມໝົດ ມີແຕ່ບາງອັນຊື່ໆ ບໍ່ເຕັມ. ນີ້ ຄັນເປັນຈັ່ງ ອັນນີ້ມີເນາະ ເປັນຈັ່ງຊີ້ໝົດນີ້ ເຂົາເອີ້ນວ່າມີ. ນີ້ ໂອ້ ສຸດຍອດ. ຊິມເບິ່ງເນາະ. ນີ້ ສຳລັບໃຜຢາກກິນດິບກໍກິນດິບໄດ້ ດຽວຊິໃຫ້ສາວຄູລອງຊິມເບິ່ງ ຊິຊອກໃຫ້ໂຕດີໆ. ນີ້ ໂຕແບບນີ້ ໂອ້ ກິນ. ນີ້ ເບິ່ງ ໂອ້ຍ ຕົກ ຕົກ ບໍ່ເປັນຫຍັງ. ດຽວປາພີ້ ເອົາ ສອງໂຕ ສອງໂຕ ແປັບໜຶ່ງ ຊິໃຫ້ສາວຄູລອງກິນສົດໆເບິ່ງ ເພາະວ່າອັນໃດກໍເປັນຄັ້ງແລກຂອງສາວຄູ ເຮົາຊິໃຫ້ລາວຊີມ. ນີ້ ເອົາໃຫ້ເບິ່ງດີໆ ນີ້ເບິ່ງແມ ໃສ່ປາກສົດໆເລີຍ. ລອງຊີມເບິ່ງ ໃສ່ເບິ່ງ. ບໍ່ມີຂີ້ກະ? ບໍ່ມີ ອັນນີ້ຊິໄປມີອະ. ເປັນຈັ່ງໃດລົດຊາດມັນ? ເອົາໄປໜຶ້ງກິນ. ຊອກເກີຍາກ ຫອມ ແຊບ. ແຊບຫວາ? ເອົາຊິລອງຊີມ. ຄືແຢງວ່າວິທີການສັງເກດວ່າໂຕໃດມີຂີ້ບໍ່ມີຂີ້ ໂຕໃດມັນອັດອັນນີ້ແລ້ວມັນບໍ່ມີ ເຂົ້າໃຈບໍ່? ຍັງບໍ່ຮູ້ເນາະ. ນີ້ ເອົາສ່ວນສີດຳໆອັນນີ້ດູ. ບໍ່ມີ. ແກ່ແລ້ວແມ່ນນະ. ນີ້ ມືເປື້ອນໜ້ອຍໜຶ່ງເດີ ຂີ້ດິນ. ເຮົາຊິລອງຊີມ. ສຳລັບຂ້ອຍກິນຫຼາຍບໍ່ໄດ້ ເພາະວ່າ ເປັນພູມແພ້. ພູມແພ້ອອກຕົມເດີ. ບໍ່ຕ້ອງກິນເດີອັນນີ້ ຍົກໃຫ້ນ້ອງຄົນດຽວ. ສຸດຍອດ. ອັນນີ້ໃກ້ຊິກາຍເປັນໂຕອັນນັ້ນແລ້ວເນາະ. ໂຕແມ່ມັນລະ. ເລີ່ມແລ້ວ. ໂອ້ ນ້ຳມັນອອກ. ໂອເຄ ໂອເຄ ຖືວ່າພໍໄດ້ກິນຄາບໜຶ່ງເນາະ. ກັບໄປດຽວເຮົາຊິໄປໜຶ້ງ ແລ້ວກໍເອົາອອກຕຳຈ້ຳແຈ່ວ ຫຼືວ່າເອົາອອກ ແຊບໆກິນ. ເອົາອອກແລ້ວກໍຊິໄປຂົ້ວກິນເນາະ. ເອົາຜັກຫອມໃສ່ ໂອ້ ສຸດຍອດ. ແຕ່ວ່າອ້າຍບໍ່ຕ້ອງກິນຫຼາຍເດີ. ກິນປະມານສອງສາມໂຕ. ນີ້ຄືຜົນງານຂອງເຮົາເນາະ ງ່າຍໆ. ດຽວລະດູປະມານຮອດຍາມອັນໃກ້ຊິກ່ຽວເຂົ້ານີ້ມີ ໂຕອັນ ບໍ່ແມ່ນຕໍນີ້ ຕໍໃຫຍ່ເນາະ ຕໍຈີນາຍຫັ້ນນະ ໂຕໃຫຍ່ໆເນາະ. ໃຫຍ່ກວ່ານີ້ອີກອະ. ໂຕນັ້ນນີ້ຂຸດອັນຮູໜຶ່ງນີ້ບໍ່ຕ່ຳກວ່າ 50 ໂລ. ນີ້ ໂອເຄ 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 ຖືວ່າກະພໍໄດ້ ບໍ່ເປັນຫຍັງ ສ່ຳນີ້ກໍໄດ້ເນາະ. ໄປ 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 ໄປເຮັດກິນ. ໄປເຮັດກິນ. ຢາກແລ້ວ.